ຄລິບນີ້ກໍຈະມາແນະນຳໂຕລະບົບໂປຣແກຣມ ແລ້ວກໍເວັບແອັບພລິເຄຊັນເນາະ ທີ່ເຮົາໄດ້ສ້າງເນາະ ສ້າງມາໄລຍະ ກໍບາງອັນກໍຫຼາຍປີແລ້ວເນາະ ບາງອັນກໍແມ່ນຢູ່ໃນໄລຍະຊ່ວງປີນີ້ ແລ້ວກໍມີການອັບເດດມາຕະຫຼອດ. ເຮົາກໍຈະມາແນະນຳວ່າ ບາງໂຕຂອງເຮົາມັນກໍຈະມີລະບົບເປັນອັນນ່າ Subversion ກໍຄືເປັນແບບລະບົບທີ່ແບບວ່າຜູ້ທີ່ມີຄວາມຮູ້ທາງດ້ານກ່ຽວກັບການຂຽນເວັບໄດ້ ຂຽນແອັບໄດ້ລຳເລັກລຳນ້ອຍເນາະ ຫຼືອາດຈະບໍ່ມີເລີຍ ແຕ່ມີແນວການຕະຫຼາດດີ ມີແນວຄິດຢາກຈະມີທຸລະກິດເປັນຂອງຕົວເອງ ກໍສາມາດຊື້ລະບົບຂອງເຮົາແລ້ວໄປຈຳໜ່າຍຕໍ່ໄດ້ ໂດຍທີ່ໄດ້ຮັບອະນຸຍາດຈາກເຮົາເນາະ. ກໍຄືຖ້າເປັນລະບົບ Subversion ກໍຄືຊື້ໃຫ້ເຈົ້າ ຂາຍໄປໃຫ້ເຈົ້າດຽວເນາະ ເຈົ້າດຽວກໍສາມາດເອົາໄປບໍລິການ ລັກສະນະບໍລິການລູກຄ້າ ເປີດເປັນອອນລາຍໜ້າເວັບ ແລ້ວກໍຫາລູກຄ້າບໍລິການເຂົ້າມາສະໝັກເປັນຮ້ານເປັນຮ້ານໃຊ້ງານ ບໍ່ແມ່ນຈະເອົາ source code ໄປຂາຍຕໍ່ ອັນນັ້ນບໍ່ຖືກເນາະ. ແຕ່ຖ້າເປັນແບບທີ່ຊື້ຂາດຕົວເລີຍ ຊື້ຂາດຕົວເລີຍ ກໍຄືສາມາດເອົາໄປຈຳໜ່າຍຕໍ່ໄດ້ເລີຍ ຕົວນັ້ນເນາະ. ແຕ່ຖ້າແບບວ່າຊື້ໃສ່ຮ້ານດຽວແບບນີ້ ອັນນັ້ນຈຳໜ່າຍຕໍ່ບໍ່ໄດ້ ເພາະວ່າເຮົາກໍມີການໃສ່ລາຍເຊັນ ໃສ່ຂໍ້ມູນເນາະ ທຸກສິ່ງທຸກຢ່າງໄປ. ແລ້ວກະສຳລັບຜູ້ທີ່ຊື້ແບບໄປບໍລິການຕໍ່ ເຂົາເຈົ້າວ່າຊື້ໄປບໍລິການຕໍ່ ເຮົາກໍອະນຸຍາດເອົາໄປບໍລິການຕໍ່ໄດ້ເນາະ. ແຕ່ຜູ້ທີ່ຊື້ໄປໃຊ້ຮ້ານດຽວ ແລ້ວຈະເອົາໄປນຳໃຊ້ຕໍ່ໄປຂາຍຕໍ່ແບບນີ້ບໍ່ໄດ້ ໂຕນີ້ຕ້ອງໄດ້ຮັບອະນຸຍາດຈາກເຮົາກ່ອນເນາະ. ແລ້ວກະເຮົາກໍຈະມາເບິ່ງເນາະ ໂຕອັນວ່າເຮົາມີເວັບໂຕໃດ ແອັບໂຕໃດແດ່ເນາະ ທີ່ວ່າເຮົາເຮັດແລ້ວແລ້ວ ທີ່ວ່າພ້ອມຈຳໜ່າຍ ເປັນແບບເປັນຮ້ານກໍໄດ້ ຫຼືວ່າເປັນແບບຊື້ໄປຂາຍຕໍ່ກໍໄດ້ ແບບນີ້. ເຮົາມາເບິ່ງນຳກັນ. ໂຕແລກເລີຍເນາະ ກໍຄືຈະເປັນໂຕລະບົບຮ້ານອາຫານ. ລະບົບຮ້ານອາຫານກິນໆ ທີ່ຈິງເຮົາພັດທະນາມາດົນແລ້ວເນາະ ດຽວນີ້ມາຮອດເວີຊັນລ່າສຸດກໍຖືວ່າຄົບຖ້ວນສົມບູນຫຼາຍຢ່າງ. ແລະ ໂຕນີ້ມັນມີລະບົບເປັນແບບ Subversion ກໍຄືເອົາໄປບໍລິການລົງເວັບໄຊ ແລ້ວກໍໃຫ້ແຕ່ລະຮ້ານສາມາດເຂົ້າມາສະໝັກ ແລ້ວກໍສ້າງເປັນແພັກເກັດໄດ້ ເຈົ້າຂອງທຸລະກິດເນາະ. ແລ້ວກໍມີແບບອີກແບບໜຶ່ງກໍຄືບໍ່ເປັນ Subversion ກໍຄືເປັນແບບຮ້ານໃດຮ້ານນັ້ນ. ໂຕນີ້ກໍຄືເອົາໄປລົງໃສ່ຮ້ານໃດຮ້ານນັ້ນ ເຮົາກໍບໍລິການ. ຜູ້ໃດທີ່ຢາກຊື້ໄປບໍລິການກໍໄດ້ ກໍຈະມີການລັອກລາຍເຊັນເຄື່ອງເນາະ. ບໍ່ແມ່ນວ່າຊື້ໄປແລ້ວເຈົ້າຊິໄປລົງໝໍ້ແຕ່ລະຮ້ານແຕ່ລະຮ້ານໄດ້ເລີຍ ບໍ່ແມ່ນເນາະ. ເຮົາຊື້ຈາກເຮົາໄປ ເຮົາຂາຍຮ້ານນີ້ ເຈົ້າກໍໃຊ້ໄດ້ແຕ່ຮ້ານນີ້ ກໍຈະມີການເຊັກລາຍເຊັນເນາະ. ໂຕນີ້ລະບົບຮ້ານອາຫານໂຕນີ້ຈະຮອງຮັບ ແລ້ວກໍຕອບໂຈດຫຼາຍຢ່າງເນາະ. ແລ້ວກໍຈະມີ ຕໍ່ໄປກໍຈະມີລະບົບ POS ຂາຍສິນຄ້າເນາະ. ລະບົບ POS ຂາຍສິນຄ້າຂອງເຮົາ ໂຕໃໝ່ນີ້ມັນຈະຮອງຮັບທຸກປະເພດການຂາຍເລີຍ ບໍ່ວ່າຈະເປັນຮ້ານຂາຍສົ່ງຂາຍຍ່ອຍ ມີລາຄາສົ່ງລາຄາຍ່ອຍເນາະ ແລ້ວກໍມີຮ້ານແບບຮ້ານຂາຍຢາທີ່ແບບມີການເກັບວັນໝົດອາຍຸ ຂາຍເປັນແພັກເປັນກ່ອງແບບນີ້ເນາະ. ແລ້ວກໍມີຮ້ານຂາຍເຄື່ອງ IT ແບບທີ່ມີການບໍລິການສ້ອມແປງຫຍັງ. ໂຕນີ້ເຮົາຈະຈັດເຂົ້າໄວ້ໃນໂຕດຽວກັນ ແລ້ວກໍສາມາດປິດເປີດໄດ້. ລະບົບໂຕນີ້ກໍສາມາດຊື້ເປັນ Subversion ກໍໄດ້ ທີ່ວ່າໄປບໍລິການຕໍ່ໄດ້ ໂຕນີ້ເນາະ ຫຼືຈະຊື້ແບບຮ້ານໃດຮ້ານນັ້ນກໍໄດ້ ລົງໃສ່ຮ້ານດຽວກໍໄດ້ ລາຄາແບບນີ້ເນາະ. ໂຕນີ້ກໍຕອບໂຈດຫຼາຍຢ່າງ ໂຕນີ້ເນາະ ລູກຄ້າກໍໃຊ້ຫຼາຍ. ຂອງເຮົາຮ້ານອາຫານກັບລະບົບ POS ນີ້ລູກຄ້າໃຊ້ຫຼາຍຢູ່ແລ້ວເນາະ ອັນນີ້ເຮົາອັບເດດມາໃໝ່ຕະຫຼອດ. ແລ້ວກະໂຕຕໍ່ໄປກໍຈະເປັນໂຕນີ້ເນາະ ໂຕນີ້ເປັນລະບົບສັ່ງສິນຄ້າອອນລາຍ ເປັນ Pre-order ເນາະ ເປັນບໍລິສັດໃດທີ່ແບບວ່າມີການຂາຍສິນຄ້າອອນລາຍ ຂາຍເສື້ອຜ້າ ຫຼືວ່າສັ່ງເຄື່ອງມາແຕ່ໄທ ມາແຕ່ຈີນເນາະ ສາມາດເອົາລະບົບໂຕນີ້ໄປໃຊ້ໄດ້ເລີຍ. ແລ້ວກະມັນຈະມີການເຊັກສະຖານະການຊຳລະ ການຂົນສົ່ງເນາະ ເປັນແບບໃດຢູ່ໃນລະບົບໂຕນີ້ເລີຍເນາະ ສາມາດເຂົ້າໄປທົດລອງໄດ້ ເບິ່ງຢູ່ໃນເວັບເຮົາ. ແລ້ວກະຕໍ່ໄປກໍຈະເປັນລະບົບ Easy Booking. Easy Booking ໂຕນີ້ຈະເປັນລະບົບເຮົາເຮັດຂຶ້ນມາໃໝ່ເນາະ ສຳລັບການຈອງບ້ານພັກ ໂຮງແຮມ ທີ່ເນັ້ນສະເພາະການຈອງ ກໍເກັບລາຍຮັບຈາກການຂາຍຫ້ອງເນາະ ແລ້ວກໍມີພະນັກງານເຂົ້າໃຊ້ທົ່ວໄປ. ໂຕນີ້ກໍພ້ອມຈຳໜ່າຍເນາະ ໃຊ້ງານສະດວກເນາະ. ແລ້ວກໍຕໍ່ໄປກໍຈະມີໂຕລະບົບຈັດການການຈອງແບບເຕັມລະບົບເລີຍ ກໍຄືເປັນລະບົບຂະໜາດໃຫຍ່ໜຶ່ງເນາະ. ໂຕນີ້ລູກຄ້າກໍໃຊ້ຫຼາຍເຈົ້າເນາະ ລາຄາກໍຈະສູງມາຈາກກ່ອນໂຕອັນ Easy Booking ຫັ້ນ ເພາະວ່າມັນຕອບໂຈດເນາະ ມັນມີທັງລະບົບ HR ແດ່ ແລ້ວກໍມີໂຕອັນ POS ຂາຍສິນຄ້າ ຂາຍອາຫານຢູ່ໃນໂຕແດ່ ໂຕນີ້ເນາະ. ແລ້ວກໍກວ້າງຂວາງ ເໝາະກັບບ້ານພັກໂຮງແຮມທີ່ມີພະນັກງານຫຼາຍໆຄົນ. ຖ້າວ່າເນັ້ນການໃຊ້ງານງ່າຍກໍໄປແບບ Easy Booking ເນາະ. ໂຕ ຕ່ວ່າຟັງຊັນອາດຈະບໍ່ຫຼາຍ. ແຕ່ຖ້າວ່າເອົາແບບເຕັມລະບົບເລີຍ ມີພະນັກງານແດ່ເນາະ ກະໃຊ້ແບບໂຕນີ້ເລີຍ ໂຕເຕັມນີ້ເລີຍເນາະ ມັນຈະສະດວກຄົບຖ້ວນໂຕນີ້ເນາະ. ກໍລອງເຂົ້າໃຊ້ງານເລີຍ ທຸກລະບົບຂອງເຮົາຈະມີເດໂມໃຫ້ທົດລອງໝົດເລີຍ ສາມາດເຂົ້າໄປທົດລອງໃຊ້ຟຣີໄດ້ເນາະ. ແລ້ວກະຕໍ່ມາກໍຈະມີລະບົບຕິດຕາມການຂາຍນ້ຳມັນ. ຂາຍນ້ຳມັນນີ້ແມ່ນສຳລັບປ້ຳນ້ຳມັນທີ່ຢາກເກັບລາຍຮັບລາຍຈ່າຍແມ່ນຫຍັງນີ້ນະ ທາງພະນັກງານຂາຍ ພະນັກງານ ເວລາເຮົາສັງເກດເບິ່ງວ່າເວລາໄປໃສ່ນ້ຳມັນເນາະ ແຕ່ລະປ້ຳ ພະນັກງານຂາຍແບບໂອນ ຫຼືວ່າແບບສົດ ພະນັກງານບໍ່ຮູ້ເລີຍ. ສົດກໍມີແຕ່ເຊັກເງິນໃນກະເປົາ, ໂອນກໍມີແຕ່ເອົາໂທລະສັບມາຖ່າຍ ແລ້ວໄປຫາຫົວໜ້າ, ຫົວໜ້າຕ້ອງມາເຊັກຮູບໃນໂທລະສັບຫັ້ນ ມາທຽບກັບບິນກັບຫຍັງຕ່າງໆ ມັນຫຍຸ້ງຍາກເນາະ. ລະບົບໂຕນີ້ຈະຕອບໂຈດພະນັກງານມີໂທລະສັບ. ຖ້າແບບໂອນຈະມີການສະແກນສະລິບທັນທີເລີຍເນາະ, ອັບໂຫຼດຂຶ້ນລະບົບ, ຫົວໜ້າສາມາດເຊັກຢູ່ໃນລະບົບງ່າຍໂຕນີ້ເນາະ. ແລ້ວກະຕໍ່ມາກໍຈະມີລະບົບພວກກາລາລົດ ຫຼືວ່າຮ້ານຂາຍເຄື່ອງອາໄຫຼ່, ອັນນີ້ກໍຈະນອນຢູ່ໃນລະບົບ POS ຄືກັນເນາະ. ຕົວນີ້ກໍມີເນາະ. ແລ້ວກໍລະບົບຄລີນິກເສີມຄວາມງາມ, ຕົວນີ້ເປັນຄລີນິກແຂ້ວ ຫຼືວ່າເປັນຄລີນິກປົວພະຍາດທົ່ວໄປແບບນີ້ກໍໃຊ້ໄດ້ໝົດເລີຍ. ຕົວນີ້ຈະຕອບໂຈດເນາະ, ຕົວນີ້ກໍມີໃຫ້ທົດລອງແລ້ວ. ແລ້ວກໍຈະມີລະບົບຮ້ານຂາຍຢາເນາະ, ອັນນີ້ກໍນອນຢູ່ໃນລະບົບ POS ຄືກັນເນາະ, ເຂົ້າໄປທົດລອງລະບົບ POS. ກໍມີລະບົບຈັດການຕິດຕາມເງິນກູ້ເນາະ, ຖ້າມີການປ່ອຍເງິນກູ້ບໍ ຫຼືວ່າມີການເຮັດກອງທຶນເນາະ, ສາມາດໃຊ້ລະບົບຕົວນີ້ເລີຍ. ກໍມີການຕິດຕາມການມາຊຳລະອອກເງິນງວດ, ສາມາດຈ່າຍຕົ້ນແລະດອກ ຫຼືວ່າຈ່າຍແຕ່ດອກແບບນີ້ເນາະ, ມີລະບົບການຄິດໄລ່ແບບທະນາຄານເລີຍ ສະເພາະການປ່ອຍເງິນກູ້ນີ້ເນາະ. ຕົວນີ້ຈະສະດວກສະບາຍ ແລ້ວແຈ້ງໃບພິມບິນ ໃບແຈ້ງຊຳລະແຕ່ລະງວດ ແຕ່ລະງວດອອກມາອັດຕະໂນມັດເລີຍເນາະ. ແລ້ວກໍມີໂຕລະບົບຕິດຕາມການຂາຍນ້ຳດື່ມ, ຕົວນີ້ເໝາະກັບໂຮງງານນ້ຳດື່ມ ຫຼືວ່າໂຮງງານນ້ຳກ້ອນແບບນີ້ເນາະ ທີ່ມີການຂາຍແຕ່ລະມື້ ຈະມີການຮັບນ້ຳດື່ມອອກໄປຂາຍ ກັບມາເຫຼືອເທົ່າໃດ ກໍມີການເຊັກອອກເຊັກເຂົ້າ ແລ້ວສະຫຼຸບຍອດເງິນ ເງິນຕິດໜີ້ ຫຼືຊຳລະບໍ່ຊຳລະ ຕິດຕາມຕຸກ ວ່າຕຸກເອົາໄປຈຳຈັກຕຸກ ກັບມາຈັກຕຸກ, ຕົວນີ້ຈະເຊັກລະອຽດເນາະ, ຕິດຕາມລູກຄ້າໄດ້. ແລ້ວກໍມີລະບົບຕິດຕາມການຊຳລະຄ່າຮຽນຂອງນັກຮຽນເນາະ, ຕົວນີ້ໃຊ້ໄດ້ອະນຸບານ ປະຖົມ ມັດທະຍົມໄດ້ໝົດເລີຍ ຫຼືຈະເອົາໄປໃຊ້ໃນມະຫາໄລກໍໄດ້, ສະເພາະແຕ່ເກັບເງິນເນາະ, ຕິດຕາມການເກັບເງິນ ການຊຳລະຄ່າຮຽນຂອງນັກຮຽນ. ຕົວນີ້ກໍຄອບຄຸມຫຼາຍຢ່າງຢູ່ໃນລະບົບຕົວນີ້ເນາະ, ກໍມີໃຫ້ທົດລອງເນາະ, ເຂົ້າໄປທົດລອງໄດ້ເລີຍ. ມີການເຊັກວ່າ ນັກຮຽນຜູ້ນີ້ຢູ່ຫ້ອງໃດ ເບີໃດເນາະ ຊັ້ນໃດ ແລ້ວກໍການຊຳລະເງິນນີ້ຊຳລະເທົ່າໃດແລ້ວ ຍັງເທົ່າໃດ, ແລ້ວກໍມີການເປີດສົກຮຽນ ປິດສົກຮຽນ, ແຕ່ລະສົກຮຽນຈະເກັບຂໍ້ມູນແຍກກັນ, ຕົວນີ້ໄປທົດລອງເນາະ. ແລ້ວກໍມີໂຕໜຶ່ງ ລະບົບຕົວນີ້ຈະເປັນການ ສຳລັບຜູ້ທີ່ມີບໍລິການຂາຍຫວຍເນາະ, ຂາຍຫວຍອາດຈະເປັນຂາຍເລກສອງໂຕ ສາມໂຕ ຫຼືຈະຂາຍຫ້າໂຕ ຫົກໂຕກໍໄດ້, ສາມາດຄັສຕອມໄມຂຶ້ນມາຕື່ມໄດ້ເນາະ. ຕົວນີ້ເຮົາເຮັດມາແຕ່ສາມໂຕ, ຕົວນີ້ແມ່ນສຳລັບຜູ້ທີ່ມີການຂາຍຫວຍຖືກຕ້ອງ ກໍສາມາດຊື້ລະບົບເຮົາໄປຈັດການເລີຍ, ມີຕົວແທນຂາຍຫວຍ, ເຈົ້າຂອງລະບົບກໍມີແຕ່ເຊັກລະບົບວ່າຂາຍໄດ້ເທົ່າໃດ, ກ່ອນເລກທີ່ອອກໄດ້ເທົ່າໃດ, ສະຫຼຸບວ່າຜູ້ໃດຖືກເລກຈັກໂຕ ຈັກໂຕ, ຄົບຊຸດຄືກັບແອັບຂາຍຫວຍທົ່ວໄປຫັ້ນ, ມີທັງແອັບ ແລ້ວກໍມີໜ້າແອດມິນຕົວນີ້ເນາະ, ສາມາດຖ້າມີຕົວແທນຂາຍໄດ້ຫຼາຍ ໄປທົດລອງເນາະ. ແລ້ວກໍມີລະບົບ POS ທີ່ເຮົາເຄີຍເຮັດຜ່ານມາ ກໍຄື POS ສຳລັບແທັບເລັດເນາະ. ຕົວນີ້ສຳລັບຜູ້ໃດຢາກຊື້ໄປພັດທະນາຕໍ່ກໍມາຊື້ໄດ້ເນາະ, ແຕ່ເຮົາພັດທະນາໃຊ້ງານໄດ້ຈິງ 100% ແລ້ວ. POS ສຳລັບແອນດຣອຍເນາະ, ແທັບເລັດເປັນຟັດເຕີຕົວນີ້ເນາະ, ຕົວນີ້ກໍໄປເບິ່ງວິດີໂອເອົາ, ຕົວນີ້ຊື້ໄປພັດທະນາຕໍ່ ຂາຍຕໍ່ໄດ້. ແລ້ວກໍຈະມີລະບົບໂຕກ່ຽວກັບຮ້ານຂາຍລົດເນາະ, ຮ້ານຂາຍລົດຕົວນີ້ຈະເປັນແບບຫຼາຍສາຂາ, ຕົວນີ້ເຮົາກໍເຮັດຖືວ່າໃຫຍ່ແຫຼະ, ຕົວນີ້ຂາຍລົດພ້ອມ ຂາຍອາໄຫຼ່ພ້ອມແບບນີ້ເນາະ, ຕົວນີ້ກໍຄົບຖ້ວນເລີຍ ບໍລິການສ້ອມແປງພ້ອມ. ແລ້ວກໍຈະມີລະບົບຝາກລົດ ຝາກປີ້ລົດ ອັນນັ້ນ ອອກບິນຝາກປີ້ລົດ, ຕົວນີ້ໃຊ້ໄດ້ທັງແທັບເລັດເນາະ, ແລ້ວກະພວກເຄື່ອງຂາຍຄືຂາຍເລກ ພວກອັນນ່າ ແຮນເຮວ POS ຕົວນັ້ນເນາະ, ແຕ່ຕົວນັ້ນເຮົາຈະຕ້ອງໄດ້ມາຄັສຕອມໄມເລື່ອງເຄື່ອງປິ່ນຕື່ມ. ຖ້າຜູ້ໃດຢາກໃຊ້ແບບນັ້ນກໍສາມາດຕິດຕໍ່ມາໄດ້, ແຕ່ເບື້ອງຕົ້ນເຮົາໃຊ້ກັບແທັບເລັດ ຫຼືວ່າມືຖືຕົວນັ້ນເນາະ, ໃຊ້ກັບແທັບເລັດກັບມືຖື. ຕົວນີ້ອອກບິນປີ້ລົດສະບາຍ, ຝາກລົດງ່າຍ, ຕິດຕາມລົດງ່າຍ, ຍອດລາຍຮັບມີເທົ່າໃດ, ລົດອອກບໍ່ ຫຼືບໍ່ອອກເນາະ, ກໍມີຂໍ້ມູນຄົບຖ້ວນ. ແລ້ວກໍມີຕົວລະບົບແອັບຮ້ານອາຫານ, ແອັບທີ່ໃຊ້ສຳລັບແທັບເລັດ ແລ້ວກະມືຖືກໍໄດ້ເນາະ. ແລ້ວກະໂຕແອັບໂຕນີ້ເຮົາໃຊ້ Flutter ເນາະ Flutter ຂຽນ ແລ້ວກໍເປັນ SQLite ໂຕນີ້ກໍຄືຝັງຢູ່ໃນເຄື່ອງເລີຍ ກໍຄືເປັນອອຟລາຍ. ໂຕນີ້ກໍແມ່ນ ແລ້ວກໍສາມາດບິວເປັນຂອງເດັສທັອບກໍໄດ້ເນາະ. ຖ້າຜູ້ທີ່ຢາກໃຊ້ແອັບກໍຕິດຕໍ່ເຂົ້າມາ ມີໃຫ້ໂຫຼດຟຣີໂຕນີ້ ສຳລັບແທັບເລັດເນາະ ໂຫຼດຟຣີໄປທົດລອງ ໝົດກຳນົດວັນທົດລອງກໍຈະຕ້ອງໄດ້ຊຳລະເນາະ ຫຼືຜູ້ຢາກຊື້ໄປພັດທະນາຕໍ່ ເອົາໄປຂາຍຕໍ່ ກໍສາມາດຕິດຕໍ່ມາໄດ້ ເພາະແອັບໂຕນີ້ແອັບດຽວສາມາດບິວໄດ້ທັງ Android ແລ້ວກະເດັສທັອບທີ່ເປັນ Windows ແລ້ວກະສາມາດພັດທະນາຕໍ່ຍອດຕໍ່ຕື່ມໄປເປັນແບບໃຊ້ກັບ Mac ຫຼືວ່າ iPhone ເນາະ ສາມາດບິວໄດ້ ອັນນັ້ນພັດທະນາຕໍ່ເນາະ. ຕອນນີ້ເຮົາເຮັດສຳລັບແຕ່ Android ກັບເດັສທັອບເນາະ. ແລ້ວກະຈະມີໂຕ Admin Panel ສຳລັບ ອັນນີ້ເປັນລະບົບຕິດຕາມການບໍລິການຂອງລູກຄ້າ ຜູ້ທີ່ມີການບໍລິການລູກຄ້າ ອາດຈະເປັນບໍລິການຊອບແວ ຫຼືໂປຣແກຣມ ຫຼືເວັບໄຊເນາະ ແຕ່ບໍ່ມີລະບົບຈັດການອອກບິນແດ່ ແລ້ວກໍຕິດຕາມການໃຊ້ງານ ວ່າມັນມີຜູ້ນີ້ໃຊ້ຮອດໃສແລ້ວ ຈ່າຍເງິນແລ້ວບໍ່ ຈ່າຍເງິນເປັນສະກຸນເງິນໃດເນາະ ແລ້ວມີການລະບົບແຈ້ງເຕືອນຜ່ານ WhatsApp ໄດ້ອີກເນາະ. ເໝາະກັບຜູ້ທີ່ມີບໍລິການທາງດ້ານລະບົບດິຈິຕອນເນາະ ສາມາດເຊັກຣຽວທາມລາຍຮັບລາຍຈ່າຍເນາະ ແລ້ວກໍໃຫ້ມີຕົວແທນອີກ ມີຕົວແທນຂາຍຊ່ວຍເຮົາອີກ ຕົວແທນກໍມີຄອມມິດຊັນອີກ ແລ້ວກໍເຊັກການຊຳລະເງິນໃຫ້ຕົວແທນໄດ້ອີກ. ຕົວນີ້ກໍມີເນາະ. ແລ້ວກໍມີລະບົບຮ້ານອາຫານຕື່ມຕົວໜຶ່ງທີ່ເປັນ PHP ເນາະ ແຕ່ວ່າອອກແບບມາໃນຮູບແບບ Mobile First ຕົວນີ້ເນາະ. ຕົວນີ້ເຮົາເຮັດມາແຕ່ດົນພຸ້ນແລ້ວ ກ່ອນທີ່ເຮົາຈະມາເຮັດລະບົບຮ້ານອາຫານລ່າສຸດມາໃໝ່ເນາະ. ແຕ່ຕົວນີ້ກໍຕອບໂຈດຫຼາຍຢ່າງ ເຮົາກໍຂາຍເປັນ source code ສຳລັບຜູ້ທີ່ຢາກຕ້ອງການຊື້ໄປພັດທະນາຕໍ່ເນາະ ດັດແປງຕໍ່ ກໍສາມາດເຂົ້າໄປທົດລອງໄດ້. ຕົວນີ້ມີໃຫ້ທົດລອງເດໂມເນາະ ຖ້າວ່າຜູ້ໃດຢາກທົດລອງກໍເຂົ້າໄປເຊັກເບິ່ງໃນເຟສບຸກເຮົາເນາະ ແລ້ວກໍໃນເວັບໄຊ. ນອກຈາກນັ້ນເຮົາກໍຍັງມີລະບົບອື່ນໆຫຼາຍໆຢ່າງເນາະ ທີ່ເຮົາສ້າງມາພາຍໃນປີ 2025 ນີ້ກໍສ້າງຫຼາຍລະບົບເນາະ ລະດັບ 10 ປາຍລະບົບ. ແລ້ວກໍຜູ້ທີ່ຕ້ອງການຢາກໃຊ້ບໍລິການ ຫຼືຢາກຊື້ໄປຂາຍຕໍ່ ກໍຕິດຕໍ່ເຂົ້າມາເນາະ ລົມກັນໄດ້ເລື່ອງລາຄາ ຊັບພອດກັນເນາະ ແນະນຳໃຫ້ເປັນທີ່ປຶກສາໄດ້ຢູ່. ແລ້ວກໍຜູ້ທີ່ຕ້ອງການຢາກຈະໃຫ້ເຮົາສ້າງລະບົບຕົວໃດເນາະ ບໍລິການສ້າງ ສາມາດສົ່ງຂໍ້ມູນມາ. ສ່ວນຫຼາຍຈະສົ່ງເຂົ້າມາມີແຕ່ວ່າ ໂອ້ ຕ້ອງການສ້າງລະບົບແບບນີ້ແບບນີ້ ບໍ່ມີໄກໃຫ້ເຮົາເລີຍ ບໍ່ມີຂໍ້ມູນໃຫ້ເຮົາເລີຍ. ຕົວນັ້ນຖ້າເຮົາແນະນຳໄປ ມັນກໍຈະເປັນແບບສຳເລັດຮູບ ມັນກໍຈະບໍ່ຕອບໂຈດເນາະ. ແນະນຳວ່າຜູ້ໃດທີ່ຕ້ອງການລະບົບໃດ ສາມາດສົ່ງຂໍ້ມູນຂຶ້ນມາ ສົ່ງໄກມາ ປະມານນີ້ ປະມານນີ້ ແລ້ວເຮົາກໍຈະເພີ່ມເຕີມໃຫ້ວ່າ ມັນຄວນອອກມາແບບໃດ ເຮົາກໍຮັບສ້າງເນາະ ສ້າງເວັບໄຊ ສ້າງເວັບແອັບພລິເຄຊັນ ໂປຣແກຣມຄອມເນາະ ແລ້ວກໍເວັບໃຊ້ທົ່ວໄປ ເວັບຂາຍຂອງ ເວັບອີຄອມເມີສ ຫຍັງກໍໄດ້ເນາະ ແລ້ວກໍແອັບສຳລັບໂທລະສັບ ລະບົບແອນດຣອຍ ຫຍັງນີ້ເຮົາຮັບໝົດເນາະ. ສຳລັບຜູ້ທີ່ຕ້ອງການ ຫຼືວ່າຢາກໃຊ້ບໍລິການຕິດຕໍ່ມາ ຫຼືຢາກຈະເປັນຄູ່ຮ່ວມທຸລະກິດນຳກັນກໍໄດ້. ເຈົ້າອາດຈະມີທຶນເນາະ ຫຼືອາດຈະມີສະຖານທີ່ຢູ່ຕ່າງແຂວງ ຢູ່ບ່ອນໃດ ຢາກເປີດທຸລະກິດ ແຕ່ບໍ່ມີທຶນທີ່ຈະຊື້ລະບົບເຮົາເປັນກ້ອນໄປເລີຍ ກໍສາມາດຮ່ວມທຸລະກິດກັນໄດ້ ລົມກັນ ກໍເປີດບໍລິການໄປນຳກັນໄດ້. ໂອເຄ ກໍປະມານນັ້ນເນາະ.